ເຕົ້ານົມເປັນກ້ອນ ມັນເກີດຈາກຫຍັງ, ວິທີສັງເກດ, ວິທີເຄຍນ້ຳນົມອອກ ແລະ ວິທີປ້ອງກັນເນາະ. ໃນຊ່ວງທີ່ແບບວ່າຮູ້ນັ່ງກຳ ເປັນຊ່ວງນັ່ງກຳທີ່ແບບວ່າ ເກີດລູກໃໝ່ໆ ເກີດລູກໃໝ່ໆ ລະນັ່ງກຳຫັ້ນລະແບບ ສາເຫດຄືແບບ ຕອນນັ້ນເຮົາເອົາລູກເຂົ້າເຕົ້າຍັງບໍ່ເປັນເນາະ ແລ້ວລູກຫັ້ນນະດຶກ ແບບວ່າດູດນົມ ບາງເທື່ອເພິ່ນດູດແດ່ບໍ່ດູດແດ່ຊີ້ນະ ແຕ່ວ່າຕອນນັ້ນຫັ້ນນ້ຳນົມມາແລ້ວ ລະບວກກັບຕົວເອງຫັ້ນໄປສຶກສາເລື່ອງເຄື່ອງປ້ຳນົມ ແບບວ່າບໍ່ຄ່ອຍຮູ້ເລິກປານໃດ ລະມາໃຊ້ແບບວ່າ ໃຊ້ໄປຫັ້ນນະ ແບບວ່າເພິ່ນບອກວ່າມີແຕ່ຮູ້ວ່າກົດ ປຸ່ມນີ້ເປັນປຸ່ມເປີດ ປຸ່ມນີ້ເປັນປຸ່ມປິດ ລະປຸ່ມນີ້ເປັນປຸ່ມແບບວ່າເອົາຂຶ້ນສ່ຳໃດ ແຮງສ່ຳໃດ ເທົ່ານັ້ນ ແຕ່ວ່າບໍ່ໄດ້ແບບ ບໍ່ໄດ້ໄປຄ່ອຍສຶກສາກ່ຽວກັບວ່າເຄື່ອງປ້ຳນົມເພິ່ນ ມັນມີໂຕກະຕຸ້ນເດີ ມັນມີໂຕແບບເຄຍເຕົ້າເດີ ມັນມີໂຕແບບວ່າ ໂຕນີ້ເປັນຕອນຈັງຫວະທີ່ແບບມັນດູດນົມອອກຊີ້ນະ. ນັ້ນແຫຼະເນາະ ເຮົາຊື້ເຄື່ອງປ້ຳນົມແບບໃນເນັດບໍ ອີ່ຫຍັງຊີ້ ເຂົາກໍຂາຍໃຫ້ເຮົາຊື່ໆ ເຂົາກໍບໍ່ໄດ້ແນະນຳໂດຍເລິກວ່າຫົວນົມນ້ອຍໃຫຍ່ຕ້ອງໃຊ້ແບບໃດ ອີ່ຫຍັງປະມານນີ້ເນາະ. ແມ່ນ. ເລົ່າຕໍ່ເລີຍ. ລະບາດນີ້ມາເຂົ້າໂຕທີ່ວ່າສັງເກດວ່າເປັນຫຍັງນົມເຮົາມັນຄືເປັນກ້ອນຫັ້ນນະ ຫັ້ນແຫຼະ ໂຕນີ້ ມາເຂົ້າໂຕນີ້ ສັງເກດຫຼັກໆ ທຳອິດທີ່ວ່າສັງເກດວ່າຕົວເອງຫັ້ນເປັນນົມ ນົມມັນເປັນກ້ອນເນາະ ຄືຈັບແລ້ວເຈັບ ແລ້ວມັນເປັນກ້ອນ ແລ້ວມັນໃຫຍ່ ໃຫຍ່ແບບໃຫຍ່ບໍ່ເທົ່າກັນຫັ້ນນະ ສອງຂ້າງເຮົາໃຫຍ່ບໍ່ເທົ່າກັນ ລະຈັບຮູ້ສຶກເລີຍວ່າຕຶງ ຕຶງແລ້ວເຈັບແສບ ໂຕນີ້ເຈັບແສບເລີຍ ແລ້ວກະອອກຮ້ອນບໍລິເວນເຕົ້ານົມເຮົາ. ເຫັນແມ່ບາງຄົນເຂົາເປັນໄຂ້ພ້ອມເນາະ. ແມ່ນ ມີໄຂ້ຮ່ວມພ້ອມໂຕນີ້ນະ ແບບວ່າເຮົາກໍບໍ່ຮູ້ວ່າເຮົາເປັນຫຍັງເນາະ ເຮົາເປັນແມ່ມືໃໝ່ແດ່ຫັ້ນນະ ແລ້ວກໍເລີຍບໍ່ຮູ້ວ່າເປັນຫຍັງ ແລ້ວກະຕອນນັ້ນຫັ້ນມີ ຄືແບບ ກໍບໍ່ຮູ້ວ່າເຮັດຈັ່ງໃດ ແຕ່ວ່າມີແມ່ທີ່ວ່າເປັນແມ່ເຮົານີ້ແຫຼະ ແລ້ວແບບເພິ່ນເຝົ້າເຮົາຢູ່ກຳ ເພິ່ນກໍໄດ້ຮັກສາເປັນແບບເບື້ອງຕົ້ນ ແຕ່ວ່າມັນກໍຍັງເປັນເລື້ອຍໆ ເປັນເລື້ອຍໆຫັ້ນນະ ກໍຈະທໍລະມານມາ ແຕ່ບໍ່ໄດ້ມາສຶກສາວ່າ ມັນມີຢາຫຍັງ ມັນມີອັນນີ້ບໍ່ ເພິ່ນມີແຕ່ແບບວ່າ ຕອນທີ່ວ່າເພິ່ນແບບວ່າຮັກສາໃຫ້ເຮົາຫັ້ນນະ ມີແຕ່ເອົານ້ຳອຸ່ນ ເອົາອັນຜ້າຂົນໜູຈຸບນ້ຳອຸ່ນ ແລ້ວມາປະຄົບໃຫ້ເຮົາຊື່ໆ ແລ້ວກໍຄ່ອຍເໜັງຄ່ອຍນຽງໄປຊີ້ນະ ວິທີດຽວນັ້ນແຫຼະ ເພາະວ່າເຮົາບໍ່ໄດ້ສຶກສາເຖິງຂັ້ນແບບວ່າ ຊິມາແບບຕ້ອງກິນຢາອີກ ບໍ່ໄດ້ກິນຢາອີກ ເຮົາບໍ່ໄດ້ມານັ່ງກິນຢາ ແລ້ວບໍ່ໄດ້ຮູ້ສຶກແບບວ່າ ຫຼືວ່າອັນມີເຄື່ອງແບບໃດບໍ່ທີ່ວ່າຊິເຮັດໃຫ້ແບບ ມັນບັນເທົາ ບັນເທົາເຮົາໄປໃນຕອນນັ້ນ. ຄັນເປັນປັດຈຸບັນນີ້ ຫຼືວ່າຖ້າຮູ້ຈັກຮ້ານຂາຍເຄື່ອງຮ້ານນີ້ຕັ້ງແຕ່ແລກເນາະ ກໍຄືຈະຮູ້ວ່າມັນມີອັນແບບຢາປ້ອງກັນແນວນີ້ນຳເນາະ. ດຽວປັດຈຸບັນນີ້ກໍມີແມ່ຫຼາຍຄົນທີ່ຮູ້ວ່າມີເລຊິຕິນລະລາຍທໍ່ນົມອຸດຕັນໂຕນີ້ ແລ້ວກໍຈະມີອີກຫຼາຍຄົນທີ່ຍັງບໍ່ຮູ້ເນາະ ເພາະວ່າເຮົາແມ່ມືໃໝ່ ເຮົາບໍ່ໄດ້ສຶກສາ. ແລ້ວໂຕປະຄົບເຕົ້ານົມເຮົາກໍມີໃຫ້ມາສຳເລັດຮູບແບບນີ້ເລີຍເນາະ ປັດຈຸບັນນີ້ ມາເລົ່າແບບ ຖ້າແມ່ ຖ້າວ່າອັນນີ້ຮູ້ຫັ້ນນະ ແບບວ່າຮູ້ວ່າມັນມີເຄື່ອງແບບວ່າມີຢາກິນບໍ່ ຫຍັງ ໜ້າຈະບໍ່ທໍລະມານ. ແຕ່ວ່າຫຼັກໆແທ້ແມ່ຄ້າກໍຈະມາເວົ້າເລື່ອງເຕົ້ານົມແຂງນີ້ແຫຼະ ເພື່ອໃຫ້ແມ່ທີ່ວ່າບໍ່ທັນໄດ້ເບິ່ງຕອນໄລກະຢ່າ ເບິ່ງຕາມຫຼັງກະຢ່າ ຟັງເປັນແນວທາງວ່າ ໂຕເອງກະເຈີແນວນີ້ ໂຕເອງຊິເຮັດແນວໃດໃຫ້ມັນດີ ໃຫ້ມັນເຊົາ ບໍ່ຈຳເປັນຕ້ອງໄປຫາໝໍຊີ້ນະ. ອັນນີ້ໂຊກດີຢູ່ບ່ອນໜຶ່ງ ຄືແບບວ່າລູກເຂົ້າເຕົ້າ ລູກດູດອອກ ແບບເພິ່ນດູດອອກໃຫ້ຊີ້ນະ ຫັ້ນແຫຼະ ລະອັນ ແບບວ່າບາງ ຄືລູກຫັ້ນນະ ແຕ່ວ່າຂໍ້ເສຍອັນໜຶ່ງທີ່ວ່າລູກມັກດູດແຕ່ຟາກດຽວຫັ້ນນະ ມັນຈະມາເປັນອີກຟາກໜຶ່ງ ໂດຍ ມັນຈະມາເປັນອີກຟາກໜຶ່ງ ກໍເລີຍແບບສະຫຼັບກັນ ສະຫຼັບກັນຫັ້ນແຫຼະ ແລ້ວມັນກໍເລີຍຄ່ອຍໆບັນເທົາໄປຊີ້ນະ. ແລ້ວວິທີປ້ອງກັນ ວິທີປ້ອງກັນເຕົ້ານົມເປັນກ້ອນເນາະ ຕາມທີ່ແມ່ຄ້າໄດ້ສຶກສາມາກະກັບເພິ່ນທີ່ວ່າເຮັດຕົວຈິງເນາະ ວ່າຊິຄືກັນບໍ່ ກະຖ້າເບິ່ງເນາະ ຕາມທີ່ແມ່ຄ້າສຶກສາ ມັນກະຄືເອົາລູກເຂົ້າເຕົ້າກະຢ່າ ຫຼືວ່າປ້ຳນົມກະຢ່າເນາະ ແມ່ນໃຫ້ປະຄົບເຕົ້າທຸກຄັ້ງກ່ອນປ້ຳ ເພື່ອລະລາຍນ້ຳນົມ ໄຂມັນທີ່ວ່າມີ ໄຂມັນທີ່ມີຢູ່ໃນເຕົ້ານົມເຮົານີ້ນະ ມັນຈະຕິດວ່າຊັ້ນຊະ ມັນຈະເຮັດໃຫ້ເວລາລູກດູດບໍ່ ຫຼືວ່າປ້ຳນົມມັນບໍ່ເຖິງ ແຮງດູດບໍ່ເຖິງຫັ້ນນະ ປ້ຳນົມບໍ່ກ້ຽງເຕົ້າ ມັນກໍຈະຄ້າງຢູ່ເຕົ້າ ກໍເປັນສາເຫດໃຫ້ເຕົ້ານົມແຂງ ເຕົ້ານົມເປັນກ້ອນໄດ້ເນາະ ແລະ ເວລາລູກດູດນົມ ກະພະຍາຍາມໃຫ້ດູດກ້ຽງ, ຖ້າລູກດູດບໍ່ກ້ຽງກະໃຫ້ໃຊ້ອັນເຄື່ອງປ້ຳນົມລຸ້ນບີບກະໄດ້ ຫຼືວ່າເອົາມືເຮົາບີບອອກ ເຄ່ຍເຕົ້າໃຫ້ມັນໝົດເນາະ ແລະ ເລຊິຕິນນັ້ນ ໂຕກິນປ້ອງກັນທໍ່ນົມອຸດຕັນກະບໍ່ໃຫ້ຂາດວ່າຊັ້ນຊະ ໃຫ້ແບບເຮັດໄປເລື້ອຍໆ ເຮັດໄປປະຈຳ. ຖ້າຊ່ວງໃດເຮົາຂາດບໍ່ ຫຼືວ່າເຮົາບໍ່ໄດ້ເຮັດເປັນປະຈຳ ຕົກຮອບປ້ຳເນາະ ລູກບໍ່ຄ່ອຍກິນນົມຕົງເວລາ ຊີ້ກະອາດຈະເຮັດໃຫ້ເຕົ້ານົມເປັນກ້ອນໄດ້. ແຕ່ວ່າສ່ວນຫຼາຍແມ່ຫຼັງຄອດໃໝ່ໆ ຈະມັກເຈີທີ່ສຸດເລີຍ ຫຼັງຄອດອາທິດໜຶ່ງບໍ່ ຫຼືວ່າ 4-5 ມື້ ເຕົ້ານົມເລີ່ມມາແລ້ວ ລູກເຮົາກະຍັງດູດນົມບໍ່ເປັນແດ່ ດູດນົມນ້ອຍແດ່. ສະເພາະວ່າປັດຈຸບັນນີ້ເພິ່ນຈຶ່ງມີເຄື່ອງປ້ຳນົມອອກມາເນາະ ເພື່ອແກ້ໄຂຂໍ້ນີ້ນຳ ແລ້ວກະເພື່ອໃຫ້ແມ່ສະດວກສະບາຍນຳ ເວລາໄປນັ້ນໄປນີ້ ເຮົາກະສາມາດເຄ່ຍນ້ຳນົມອອກໄດ້ບໍ່. ຄັນຄືແຕ່ກີ້ ຫຼືວ່າຜູ້ໃດບໍ່ມີເຄື່ອງປ້ຳນົມເນາະ ເຮົາໄປນັ້ນໄປນີ້ ເຮົາບໍ່ໄດ້ເອົາລູກເຮົາໄປນະ ມາເຕົ້ານົມແບບແຂງ ແບບເປັນລິ້ມເປັນລິ້ມມາເລີຍເນາະ ໃຫ້ລູກດູດແລ້ວແບບຫາຍໃຈໂລ່ງເລີຍ ເພາະວ່າບໍ່ແມ່ນຄົນອື່ນຄົນໄກໃສດອກເນາະ ເຮົາກະເຫັນຄົນໃກ້ໂຕເຮົາມັກເປັນແບບນັ້ນ. ສອງອັນນີ້ສຳຄັນຕໍ່ແມ່ລູກອ່ອນແຮງ. ແມ່ລູກອ່ອນແບບໃໝ່ໆ ລູກດູດບໍ່ເປັນ ລູກຍັງນ້ອຍ ບາງເທື່ອນ້ຳນົມເຮົາອອກຫຼາຍລະ ລູກກິນບໍ່ໝົດຊີ້ນະ. ໂຕນີ້ສຳຄັນເລີຍ ປ້ອງກັນເຕົ້ານົມເປັນກ້ອນເນາະ ປ້ອງກັນໄວ້ດີກວ່າແກ້. ຖ້າມັນເກີດຂຶ້ນແລ້ວ ເຮົາເສຍເວລາຮັກສາແດ່ ບາງເທື່ອເຕົ້ານົມແຕກ ຫົວນົມແຕກ ປ້ຳອອກມາເປັນເລືອດ ລູກກໍຈະບໍ່ໄດ້ກິນນົມ ຊົ່ວມັນຈະດີ ຊົ່ວມັນຈະເຊົາເນາະ ກໍຕ້ອງໄດ້ໃຊ້ເວລາດົນເຕີບ ເຈັບອີກລູກຄ້າ. ເພາະວ່າເບື້ອງຕົ້ນທີ່ວ່າຕອນທີ່ບໍ່ໄດ້ຮູ້ຈັກສິນຄ້າເລີຍເນາະ ບາງຄົນບໍ່ໄດ້ຮູ້ເລີຍລະ ແບບເຮົາຢາກເຄ່ຍອອກເອງຫັ້ນນະ ເຮົາເຮັດແນວໃດ? ໂຕນີ້ຫັ້ນບໍ່ແມ່ນເປັນຄົນແບບວ່າເຮັດໂດຍຕົງຫັ້ນນະ ແມ່ນແມ່ເປັນຄົນເຮັດໃຫ້. ລາວຊິເອົາອັນຜ້າຂົນໜູຫັ້ນນະ ຈຸບນ້ຳອຸ່ນ ຈຸບນ້ຳອຸ່ນ ໃສ່ນ້ຳອຸ່ນຫັ້ນແຫຼະ ແລ້ວກໍປັ້ນໃຫ້ມັນໝາດ ໃຫ້ມັນຮູ້ສຶກວ່າອຸ່ນໆໜ້ອຍໜຶ່ງຫັ້ນນະ ແລ້ວກໍມາປະຄົບ ປະຄົບ ແລ້ວມີອີກອັນໜຶ່ງນີ້ ລາວເຮັດ ລາວຈະເອົາແບບນິ້ວເນັ່ນ ເນັ່ນ ແລ້ວກໍວົນ ວົນໄປ ວົນໄປຮອບເຕົ້າເລີຍ. ໂຕນີ້ໜ້າຈະຮູ້ສຶກເຈັບແຮງ ເຈັບທໍລະມານແຮງໂຕນີ້ນະ ໄດ້ອົດທົນຫັ້ນນະ. ແມ່ນ ຄັນຊິວ່າກະເກີດລູກບໍ່ເຈັບກ່ອນ ຕອນທີ່ວ່າເປັນນົມເປັນກ້ອນນີ້. ອໍ ເລີຍ ເຕົ້ານົມເປັນກ້ອນທໍລະມານກ່ອນເກີດລູກ ແມ່ນ ວ່າຊັ້ນຊະ ຖ້າໄດ້ເປັນເນາະ. ແມ່ນ.